ວັນໜຶ່ງໃນເມືອງວຽງຈັນ ພວກມືຮ້ອນເຫັນໄດ້ຢ່າງຊັດເຈນ ທຸກຢ່າງບຸກຄົນທີ່ຢູ່ໃນຄວາມຮ້ອນ ແລະ ຄວາມຕ້ອງການຂອງພວກເຂົາຕໍ່ສິນຄ້າຈຶ່ງເປັນຊຶ່ງຮັບກັບຄວາມຫວັງຂອງພວກເຂົາ. ໃນບ່ອນໜຶ່ງຂອງປະຊາຊົນ, ມີສອງເດັກສາວນ້ອຍຍ່ຽງລົງຢູ່ໃນຄວາມຫວັງການຊ່ວຍເຫຼືອ. ພວກເຂົາກ້າວໄປຢູ່ຫຼັງພາກລົມກັນຂອງຄົນໜຸ່ມໜຶ່ງທີ່ມາຈາກບ້ານໄກ. ເດັກສາວຄົນໃຫຍ່ຊື່ນາງກຳ, ອາຍຸປະມານ 8 ປີ, ເດັກຄົນນ້ອຍຊື່ນາງຢີນ, ອາຍຸປະມານ 4 ປີ. ກໍອາດຈະເປັນຄວາມອົບອຸ່ນທີ່ພວກເຂົາຮູ້ສຶກເມື່ອຢູ່ໃນຄວາມຫຼາຍຂອງຄົນອື່ນ. ເດັກສາວຄົນໃຫຍ່ອົມນາງຢີນໃນອຸ້ງໃຈ ແລະ ຫາກຳລັງພະຍາຍາມໃນການຢືນຢູ່ທາງເດີນໜ້າ. ນາງຢີນຫາກໄປຂ້າມເດັກສາວຄົນໃຫຍ່, ສັງລວມການມີຄວາມຫວັງວ່າມີຄົນຈະໃຫ້ພວກເຂົາຂ້າງການຊ່ວຍ. ພວກເຂົາຢູ່ຢ່າງອົບອຸ່ນຕໍ່ງານພາຍໃນວັນນັ້ນ, ແຕ່ພວກເຂົາບໍ່ມີໃບສະຫຼຸບທີ່ຈະຮັບສິດຢູ່ໃນການໄດ້ຮັບຄວາມຊ່ວຍເຫຼືອ. ນາງກຳລັງຄິດເຖິງຄຳສັ່ງຂອງແມ່ທີ່ເຄີຍບອກວ່າ, ຖ້າແມ່ບໍ່ຢູ່ໃນຊີວິດ, ເຈົ້າຕ້ອງດູແລນາງຢີນ ແລະ ພວກເຂົາຕໍ່ງານຢູ່ຄວາມສຸກ. ຂອບໃຈ. ເດັກສາວຄົນນ້ອຍຮູ້ສຶກອົບອຸ່ນເມື່ອມີນາງກຳຄອມຮັບ ແລະ ຮູ້ສຶກກຽມຮັບສິດທິຕໍ່ຄວາມຫວັງນັ້ນ. ພວກເຂົາໄດ້ເບິ່ງກັນພາຍໃນຄວາມລັບລຳ ທີ່ຄົນຈະເປັນຜູ້ມາຊ່ວຍ. ຢູ່ການຈັດຫາຄວາມຊ່ວຍ, ພວກເຂົາເຫັນຜູ້ຊາຍສູງຂອງເມືອງ, ສະເພາະເຂົາເປັນຄົນຮັບຜິດຊອບໃນການບໍລິຈາກ. ພວກເຂົາຢູ່ໃນຊີວິດສ່ວນຕົວດ້ວຍຄວາມທົນທານ ແລະ ຄວາມຮູ້ສຶກຊ່ວຍເຫຼືອ. ສະຫວ່າງນາງກຳ ແລະ ນາງຢີນ, ພວກເຂົາເຫັນຄວາມສຳຄັນຂອງຄວາມຊ່ວຍເຫຼືອ ແລະ ສະຫວ່າງວັນນັ້ນເປັນຈຸດເລີ່ມຕົ້ນຂອງຄວາມສຳພັນທີ່ຈະປ່ອຍຄວາມຫຼາຍໃນຊີວິດຂອງເດັກ. ຄວາມຮູ້ສຶກອົບອຸ່ນທີ່ເດັກສາວສອງຄົນເຮັດໃຫ້ຜູ້ຊາຍນັ້ນຮູ້ສຶກຕື່ນເຕັ້ນ ແລະ ມີຄວາມຕ້ອງການຈະຊ່ວຍເຫຼືອພວກເຂົາ. ພວກເຂົາເລີ່ມຈັດການກັບຄວາມກັງວົນເດັກນ້ອຍ ແລະ ຄວາມຮູ້ສຶກຂອງພວກເຂົາໄດ້ຈັດຕັ້ງຈຸດສົ່ງຜົນໃນຊີວິດຂອງເດັກ. ນາງຢີນຫາກຄວາມປອດໄພທາງໃຈ ແລະ ຄວາມສຸກຂອງນາງກຳ ແລະ ນາງກຳລັງຄິດວ່າພວກເຂົາຄວນຢູ່ກັນ ແລະ ຄອຍເຕີບໃນຄວາມສຸກນັ້ນ. ຄວາມຫວັງນັ້ນມີຄວາມຫຼາຍກວ່າທີ່ພວກເຂົາຄາດໄວ້ ແລະ ການດູແລແມ່ນການປະຕິບັດເປັນຈິງໃນຄວາມຄິດຂອງເດັກ. ພວກເຂົາຢືນຢູ່ທາງເດີນ, ຄວາມຫວັງ ແລະ ຄວາມຕ້ອງການທີ່ຈະຢູ່ເຄົາລົບກັນ ແລະ ກັບຄວາມອົບອຸ່ນໃນຊີວິດ. ວັນນັ້ນແມ່ນຈຸດເລີ່ມຕົ້ນຂອງການເດີນທາງທີ່ພາພວກເຂົາໄປສູ່ຄວາມປອດໄພ, ຄວາມຮູ້ສຶກເຊື່ອມຕໍ່ກັນ ແລະ ຄວາມຮັກທີ່ບໍ່ມີຄ່າ. ຫຼັງຈາກວັນນັ້ນ, ນາງກຳ ແລະ ນາງຢີນເລີ່ມຄວາມຄິດຫາວິທີໃນການດູແລຊີວິດຂອງພວກເຂົາໃນວຽງຈັນ. ຄວາມຮູ້ສຶກອົບອຸ່ນທີ່ມີຕໍ່ກັນເຮັດໃຫ້ເຂົາສາມາດກ້າວກ່ອນເຂົາອອກຈາກບ້ານທີ່ຄົນບໍ່ໃຫ້ຄວາມຮູ້ສຶກອົບອຸ່ນ. ພວກເຂົາຕັ້ງໃຈຈະພົບຄົນທີ່ສາມາດຊ່ວຍເຫຼືອໄດ້ ແລະ ຮູ້ວ່າຄວາມສຸກແມ່ນບໍ່ໄດ້ມາຈາກການມີສິນຄ້າຫຼາຍ, ແຕ່ມາຈາກຄວາມຮູ້ສຶກທີ່ຈະມີຄົນຄົນໃກ້ຊ່ວຍເຫຼືອ. ໃນຂະນະນັ້ນ, ນາງກຳໄດ້ພົບກັບຜູ້ຊາຍຄົນໜຶ່ງຊື່ທຳມະຊາດກອງ, ອາຍຸປະມານ 35 ປີ, ແຕ່ມີຄວາມສາມາດໃນການປະຕິບັດການຊ່ວຍເຫຼືອຜູ້ອື່ນ. ພວກເຂົາເຂົ້າໃຈຄວາມຕ້ອງການຂອງນາງກຳ ແລະ ຈິງໃຈກັບນາງຢີນ. ພວກເຂົາເລີ່ມຊ່ວຍນາງກຳກັບຄວາມຈິງໃນການມອບຄວາມຊ່ວຍເຫຼືອເພື່ອຜູ້ອື່ນ. ແຕ່ບໍ່ມີຫຍັງທີ່ງ່າຍ. ຄວາມທ້າທາຍມາຈາກຄວາມຍາກຈອກຂອງຄວາມສາມາດທາງສັງຄົມ, ມີຄົນຈຳນວນຫຼາຍທີ່ບໍ່ຢາກເຫັນເດັກໄດ້ຮັບຄວາມຊ່ວຍເຫຼືອ. ນາງກຳເລີ່ມຮູ້ສຶກກັງວົນເຫັນນາງຢີນຮັບຜິດຊອບຄວາມຮູ້ສຶກຂອງເຂົາ. ເດັກນ້ອຍບໍ່ສາມາດຄວບຄຸມຄວາມຮູ້ສຶກເອງໄດ້ເຕັມທຸກ. ໃນຄວາມພະຍາຍາມຊ່ວຍເຫຼືອ, ພວກເຂົາເຫັນວ່າມີຄົນບາງຄົນທີ່ຈະຮູ້ສຶກກັບນາງກຳ ແລະ ນາງຢີນບໍ່ເຫັນຄວາມຈິງແທ້. ນາງກຳຮູ້ສຶກຜິດຫວັງ, ແຕ່ພວກເຂົາບໍ່ຍອມຢຸດ. ພວກເຂົາຕັ້ງໃຈຈະຫາທາງເພື່ອປ້ອນໃຈນາງ ແລະ ນາງຢີນດ້ວຍຄວາມອົບອຸ່ນ. ຢ່າງໜຶ່ງ, ພວກເຂົາໄດ້ພົບຄົນຜູ້ຊາຍຄົນອື່ນຊື່ຊິນຮູ, ອາຍຸປະມານ 40 ປີ, ຜູ້ທີ່ມີອຳນາດໃນຂະນະນັ້ນ. ຊິນຮູມາສະຫຼີມໂສມາດ ແລະ ໃຫ້ຄຳແນະນຳທີ່ຈະຊ່ວຍເຫຼືອ. ພວກເຂົາຮູ້ສຶກວ່າການຊ່ວຍເຫຼືອນັ້ນຈະມາກ່ອນທີ່ຈະເຮັດໃຫ້ນາງກຳ ແລະ ນາງຢີນສາມາດດຳເນີນຊີວິດໄດ້ດີຂຶ້ນ. ແຕ່ຄວາມທ້າທາຍບໍ່ໄດ້ຈົບທີ່ນັ້ນ, ຄວາມຫວັງ ແລະ ຄວາມຢາກຊ່ວຍເຫຼືອເຮັດໃຫ້ພວກເຂົາຕ້ອງຜ່ານການຕັດສິນໃຈທີ່ຍາກ. ພວກເຂົາຕ້ອງເລືອກວ່າຈະເອົາໃຈຜູ້ອື່ນ ຫຼື ຈະຮັກເອົາຕົວເອງ. ພວກເຂົາຮູ້ວ່າການສົນທະນາກັນ ແລະ ການເລືອກທາງທີ່ຖືກຕ້ອງຈະປ່ອນໄວ້ໃຫ້ນາງກຳ ແລະ ນາງຢີນມີຄວາມສຸກ. ຄວາມຄິດຫາວິທີ ແລະ ຄວາມຫວັງທີ່ຈະເຮັດໃຫ້ດີຂຶ້ນພາຍໃນຊີວິດ ແລະ ຄວາມສຳພັນທີ່ເດີນຜ່ານຄວາມທ້າທາຍໄດ້ສ້າງຄວາມເຂົ້າໃຈ ແລະ ຄວາມຮັກ. ຄວາມທ້າທາຍທີ່ຈະກ່ອນພາພວກເຂົາໄປສູ່ຄວາມສຸກ ແລະ ຄວາມປອດໄພ ແມ່ນຄວາມສາມາດເຮັດໃຫ້ນາງກຳ ແລະ ນາງຢີນເຂົ້າໄປສູ່ຊີວິດທີ່ດີຂຶ້ນ ແລະ ມີຄວາມສຸກຕໍ່ໄປ. ຄວາມຕື່ນເຕັ້ນ ແລະ ຄວາມຮູ້ສຶກທີ່ເຂົາສ້າງແມ່ນເຮັດໃຫ້ເດັກຮູ້ສຶກປອດໄພ ແລະ ເລີ່ມມີຄວາມເຊື່ອມຕໍ່ກັນນັ້ນ ແລະ ພວກເຂົາຄິດວ່າຄວາມຮັກແມ່ນບໍ່ມີຂອບເຂດ. ຫຼັງຈາກພວກເຂົາໄດ້ຮູ້ຈັກກັນແລ້ວ, ຄວາມສຳພັນ ແລະ ຄວາມເຊື່ອມຕໍ່ກ່ອນໜ້າພວກເຂົາເພີ່ມຂຶ້ນຢ່າງຊ້າ. ນາງກຳ ແລະ ນາງຢີນເລີ່ມມີຄວາມສຸກໃນການເຫັນຄົນທີ່ຮູ້ຈັກ ແລະ ຮູ້ສຶກອົບອຸ່ນໃນຊີວິດ. ພວກເຂົາເລີ່ມແບ່ງປັນຄວາມຝັນ, ຄວາມກັງວົນ ແລະ ຄວາມສົນໃຈທີ່ຈະເຮັດໃຫ້ຊີວິດດີຂຶ້ນ. ຄວາມຮູ້ສຶກແບບນີ້ເຮັດໃຫ້ເດັກຮູ້ວ່າພວກເຂົາມີຄວາມສາມາດທີ່ຈະປ່ອນໄວ້ຄວາມອົບອຸ່ນ ແລະ ຄວາມຫວັງໃນຊີວິດ. ແຕ່ບໍ່ນາງກຳ ແລະ ນາງຢີນຄວາມສຸກໄດ້ມາງ່າຍ. ຄວາມທ້າທາຍ ແລະ ອຸປະຕິການຂອງຊີວິດແມ່ນຫຼາຍເກີນກວ່າທີ່ເຂົາຄາດຄິດ. ພ ວກເຂົາຕ້ອງເຜີຍແຜ່ຄວາມຮູ້ສຶກ, ຄວາມຝັນ ແລະ ຄວາມຄາດຄິດຂອງຕົວເອງກັບຄວາມຈິງໃນຊີວິດ. ບາງຄັ້ງ, ຄວາມສາມາດທີ່ຈະຊ່ວຍເຫຼືອເປັນຄວາມທ້າທາຍຕໍ່ກັນ. ໃນເທື່ອນີ້, ນາງກຳ ແລະ ນາງຢີນໄດ້ພົບກັບອຸປະຕິການທາງຄວາມຄິດຂອງຄົນຄອບຄົວ. ຄວາມສາມາດໃນການຮັກ ແລະ ການເຂົ້າໃຈຄົນອື່ນກັບຄວາມຮູ້ສຶກເຮັດໃຫ້ພວກເຂົາຕ້ອງເລືອກທາງໃຫ້ດີ. ມີຄົນບາງຄົນທີ່ພະຍາຍາມຂັດແຂ່ງ, ແຕ່ການຮັກ ແລະ ຄວາມເຂົ້າໃຈທີ່ພວກເຂົາສ້າງໄວ້ ເຮັດໃຫ້ຄວາມສາມາດພະລາດໄປໄດ້. ໃນວັນໜຶ່ງ, ພວກເຂົາເຫັນຄົນທີ່ຖືກຄົນອື່ນເລືອກວ່າຄວາມສຸກແມ່ນການມີສິນຄ້າເພາະຄວາມບັງຄັບ. ພວກເຂົາຮູ້ວ່າຄວາມສຸກທີ່ແທ້ຈິງມາຈາກຄວາມຮູ້ສຶກ ແລະ ຄວາມຮັກແທ້ຈິງ. ນາງກຳ ແລະ ນາງຢີນພະຍາຍາມເອົາເທັກນິກທີ່ເຂົາເຫັນເພື່ອຊ່ວຍເຫຼືອຜູ້ອື່ນ. ເຂົາຄິດວ່າຄວາມສາມາດ ແລະ ຄວາມຊ່ວຍເຫຼືອເຮັດໃຫ້ຄົນອື່ນມີຄວາມສຸກ. ຢ່າງໃດແກ່ ພວກເຂົາຕ້ອງຜ່ານຄວາມທ້າທາຍໃນການຮັບຜິດຊອບສິ່ງທີ່ເກີດຂຶ້ນ. ຄວາມຮູ້ສຶກທີ່ຕ້ອງຮັບຜິດຊອບ ເຮັດໃຫ້ນາງກຳ ແລະ ນາງຢີນເຂົ້າໃຈຄວາມສົນໃຈ ແລະ ຄວາມຮັກຂອງຕົວເອງ. ຄວາມທ້າທາຍທີ່ຈະເປັນສ່ວນໜຶ່ງໃນການສ້າງຄວາມເຊື່ອມຕໍ່ ແລະ ຄວາມເຊື່ອມຕໍ່ໄປສູ່ຄວາມສຸກ. ຄວາມສົນໃຈທີ່ເຂົາສ້າງຂຶ້ນເຮັດໃຫ້ເດັກຮູ້ສຶກວ່າຄວາມສາມາດທີ່ຈະຊ່ວຍເຫຼືອ ແລະ ຄວາມສຸກແມ່ນສຳຄັນກວ່າສິ່ງອື່ນທັງໝົດ. ພວກເຂົາຮູ້ວ່າການສ້າງຄວາມຮັກ ແລະ ຄວາມເຊື່ອມຕໍ່ແມ່ນການເປັນສ່ວນໜຶ່ງໃນການປ່ອນໄວ້ຄວາມອົບອຸ່ນ ແລະ ຄວາມສຸກ. ແລ້ວ, ຄວາມທ້າທາຍທີ່ຍັງຄົງມີແມ່ນການຮູ້ວ່າບາງຄົນບໍ່ສາມາດເຂົ້າໃຈຄວາມຮັກ ແລະ ຄວາມສຸກຂອງພວກເຂົາ. ນາງກຳ ແລະ ນາງຢີນຕ້ອງພະຍາຍາມເຮັດໃຫ້ຜູ້ອື່ນເຫັນຄວາມຈິງແທ້ຂອງຄວາມຮັກ ແລະ ຄວາມສຸກ. ຄວາມສົນໃຈ ແລະ ຄວາມຝັນຂອງນາງກຳ ແລະ ນາງຢີນໄດ້ພົບກັນກັບຄວາມຈິງຂອງຊີວິດທີ່ບໍ່ຄາດຄິດ. ພວກເຂົາຮູ້ວ່າຄວາມສຸກບໍ່ໄດ້ມາຈາກສິ່ງທີ່ງ່າຍ, ແຕ່ມາຈາກຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຜູ້ອື່ນ. ພວກເຂົາພາຍໃນຄວາມສົນໃຈນີ້ ກໍເລີ່ມພົບກັບຄວາມຍາກລຳບາກໃນຊີວິດຈິງ. ໃນເທື່ອນີ້, ນາງກຳ ແລະ ນາງຢີນໄດ້ຮູ້ວ່າຄົນທີ່ພວກເຂົາເຄື່ອນໄຫວຢູ່ປະເທດທີ່ໃກ້ ກໍມີຄວາມຄາດຄິດ ແລະ ຄວາມຫວັງທີ່ຂ້າມກັນ. ນາງກຳ ແລະ ນາງຢີນຈຶ່ງຮູ້ວ່າພວກເຂົາຕ້ອງຕອບສະໜອງຄວາມທ້າທາຍໜ້ານີ້ຢ່າງມາດເດັ່ນ. ເມື່ອຄວາມສົນໃຈ ແລະ ຄວາມຝັນເປັນແນວທາງຂອງການຮູ້ສຶກຂອງພວກເຂົາ, ຄວາມຍາກລຳບາກ ແລະ ຄວາມສ່ຽງກໍເລີ່ມເຮັດໃຫ້ພວກເຂົາຕ້ອງຮູ້ຈັກການຕັດສິນໃນຊີວິດຈິງ. ບາງຄັ້ງ, ການຕັດສິນຂອງພວກເຂົາກໍເຮັດໃຫ້ມີຄວາມຕົກຕໍ່ ແລະ ຄວາມຮູ້ສຶກອົບອຸ່ນທີ່ກໍເປັນຄວາມທ້າທາຍກັບຄວາມສຸກ. ຄວາມທ້າທາຍໜ້ານີ້ໄດ້ເຮັດໃຫ້ນາງກຳ ແລະ ນາງຢີນຈຶ່ງຮູ້ສຶກກັງວົນ ແລະ ກັບຄວາມກັງວົນ. ຄວາມຮັກ ແລະ ຄວາມເຊື່ອມຕໍ່ທີ່ພວກເຂົາເສຍໄປເພາະຄວາມບໍ່ເຂົ້າໃຈຂອງຄົນອື່ນ ເຮັດໃຫ້ພວກເຂົາຕ້ອງພະຍາຍາມສ້າງຄວາມເຂົ້າໃຈຄົນອື່ນ. ພວກເຂົາເລີ່ມຮູ້ວ່າຄວາມສຸກບໍ່ໄດ້ມາຈາກຄວາມຮັກທີ່ງ່າຍດາຍ, ແຕ່ມາຈາກຄວາມພະຍາຍາມ, ຄວາມເຊື່ອມຕໍ່ ແລະ ຄວາມສ່ຽງທີ່ພວກເຂົາພະຍາຍາມຮັບ. ຄວາມສົນໃຈຂອງພວກເຂົາເຮັດໃຫ້ພວກເຂົາເຫັນຄວາມສາມາດທີ່ຈະປ່ອນໄວ້ຄວາມອົບອຸ່ນ ແລະ ຄວາມສຸກຂອງຄົນອື່ນ. ເມື່ອພວກເຂົາຕ້ອງຜ່ານຄວາມສ່ຽງ ແລະ ຄວາມທ້າທາຍ, ພວກເຂົາກໍເຫັນວ່າຄວາມຮັກ ແລະ ຄວາມເຊື່ອມຕໍ່ບໍ່ສາມາດເຂົ້າໃຈໄດ້ດ້ວຍຄວາມງ່າຍ. ພວກເຂົາຈຶ່ງຮູ້ວ່າຄວາມສຸກ ແລະ ຄວາມຮັກເປັນສິ່ງທີ່ຕ້ອງເຮັດດ້ວຍຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຈາກຕົວເອງ. ຄວາມສົນໃຈທີ່ເຂົາສ້າງຂຶ້ນເຮັດໃຫ້ນາງກຳ ແລະ ນາງຢີນເຂົ້າໃຈວ່າຄວາມສຸກບໍ່ໄດ້ມາຈາກການຄິດເຫັນຄວາມຮັກຂອງຄົນອື່ນ, ແຕ່ມາຈາກການສ້າງຄວາມຮັກ, ຄວາມເຊື່ອມຕໍ່ ແລະ ຄວາມພະຍາຍາມຂອງຕົວເອງ. ຫຼັງຈາກຜ່ານຄວາມທ້າທາຍ ແລະ ຄວາມຍາກລຳບາກ, ນາງກຳ ແລະ ນາງຢີນເລີ່ມຮູ້ສຶກວ່າຄວາມສຸກທີ່ພວກເຂົາຄິດວ່າຈະໄດ້ຮັບໄດ້ ບໍ່ໄດ້ມາຈາກຄວາມງ່າຍດາຍ. ທຸກຄວາມສົນໃຈ, ຄວາມຮັກ ແລະ ຄວາມພະຍາຍາມທີ່ພວກເຂົາໄດ້ຝຶກມາ ເຮັດໃຫ້ພວກເຂົາເຂົ້າໃຈຄວາມຈິງຂອງຊີວິດຫຼາຍຂຶ້ນ. ໃນຂະນະນີ້, ນາງກຳ ແລະ ນາງຢີນກໍເລີ່ມພົບກັບສະພາບຄວາມຂັດແຍ່ງທີ່ຕົວເອງຕ້ອງເຜີຍອອກ. ພວກເຂົາເຫັນວ່າຄວາມສຸກບໍ່ສາມາດມາຈາກການຫ່າງຢ່າງແຕ່ຄວາມຮັກໜ້າຈາກຄົນອື່ນ, ມັນຕ້ອງມາຈາກຄວາມພະຍາຍາມທີ່ຈະສ້າງຄວາມເຊື່ອມຕໍ່, ຄວາມເຂົ້າໃຈ ແລະ ຄວາມສ່ຽງທີ່ພວກເຂົາກະທຳ. ຄວາມສົນໃຈທີ່ເຂົາສ້າງຂຶ້ນເຮັດໃຫ້ພວກເຂົາຮູ້ສຶກວ່າຄວາມຮັກ ແລະ ຄວາມຊ່ວຍເຫຼືອບໍ່ແມ່ນເປັນເພາະຄຳພູມຢູ່ປາກ, ແຕ່ເປັນຜົນຈາກການກະທຳ ແລະ ຄວາມຝັນ. ນາງກຳ ແລະ ນາງຢີນເຂົ້າໃຈວ່າບໍ່ມີສິ່ງໃດທີ່ມາງ່າຍໃນຊີວິດ, ແຕ່ຄວາມຍາກລຳບາກທີ່ພວກເຂົາເຜີຍເປັນຄວາມສ່ຽງທີ່ຈະນຳພາຄວາມສຸກ. ຫຼັງຈາກຜ່ານຄວາມສົນໃຈ ແລະ ຄວາມທ້າທາຍ, ພວກເຂົາເລີ່ມສັງເກດເຖິງຄວາມສາມາດໃນການປ່ອນໄວ້ຄວາມອົບອຸ່ນຂອງຕົວເອງ. ພວກເຂົາຮູ້ວ່າການຕັດສິນຢ່າງຖືກຕ້ອງ ແລະ ການຝຶກຝົນເປັນການທີ່ຈະເຮັດໃຫ້ຊີວິດຂອງພວກເຂົາດີຂຶ້ນ. ສະພາບຄວາມຕັ້ງໃຈ ແລະ ຄວາມກັງວົນທີ່ພວກເຂົາຜ່ານມາເຮັດໃຫ້ນາງກຳ ແລະ ນາງຢີນເຂົ້າໃຈວ່າຄວາມຮັກ ແລະ ຄວາມສຸກບໍ່ໄດ້ມາຈາກຄວາມງ່າຍດາຍ. ມັນມາຈາກການປ່ອນໄວ້ຄວາມອົບອຸ່ນ, ຄວາມຝັນ ແລະ ຄວາມພະຍາຍາມ. ຄວາມສຸກ ແລະ ຄວາມຮັກທີ່ພວກເຂົາສ້າງຂຶ້ນ ເຮັດໃຫ້ນາງກຳ ແລະ ນາງຢີນເຫັນຄວາມໜ້າສົນໃຈ ແລະ ຄວາມຝັນຂອງພວກເຂົາແມ່ນສິ່ງທີ່ຈິງໜ້າຜາຫຼາຍກວ່າຄວາມສົນໃຈເລີ່ມເກີດ. ພວກເຂົາເຂົ້າໃຈວ່າຄວາມສຸກບໍ່ໄດ້ມາຈາກການຮັກຢ່າງງ່າຍດາຍ, ແຕ່ມາຈາກຄວາມພະຍາຍາມ, ຄວາມຊ່ວຍເຫຼືອ ແລະ ຄວາມເຊື່ອມຕໍ່ທີ່ເຮັດດ້ວຍຄວາມຈິງ. ຄວາມສົນໃຈ, ຄວາມຮັກ ແລະ ຄວາມສ່ຽງເຮັດໃຫ້ນາງກຳ ແລະ ນາງຢີນເຫັນວ່າຊີວິດບໍ່ໄດ້ມາງ່າຍດາຍ, ແຕ່ມາຈາກຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຜູ້ອື່ນ, ຊີວິດຈຶ່ງຈະສຳເລັດໄດ້. ພວກເຂົາເຫັນວ່າຄວາມຮັກທີ່ຈິງແມ່ນຄວາມຮັກທີ່ພວກເຂົາສ້າງເອງ, ບໍ່ໄດ້ມາຈາກຄວາມຮັກການອື່ນ. ສະຫຼຸບໄດ້, ພວກເຂົາເລີ່ມເຂົ້າໃຈຄວາມຈິງຂອງຊີວິດ ແລະ ເລີ່ມສ້າງຄວາມສຸກ ແລະ ຄວາມຮັກຈາກຄວາມພະຍາຍາມ, ຄວາມຊ່ວຍເຫຼືອ ແລະ ຄວາມເຊື່ອມຕໍ່. ຄວາມສຸກບໍ່ໄດ້ມາຈາກການຮັກທີ່ງ່າຍດາຍ, ແຕ່ມາຈາກການປ່ອນໄວ້ຄວາມຝັນ ແລະ ຄວາມພະຍາຍາມທີ່ພວກເຂົາສ້າງຂຶ້ນ. ພວກເຂົາຮູ້ວ່າຊີວິດບໍ່ໄດ້ງ່າຍດາຍ, ແຕ່ຄວາມຝັນ, ຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຂອງຕົວເອງແມ່ນສິ່ງທີ່ຈິງທີ່ຈະເຮັດໃຫ້ຊີວິດມີຄວາມຫວານດີ. ສິ່ງນີ້ເປັນສິ່ງທີ່ນາງກຳ ແລະ ນາງຍິນເຂົ້າໃຈ. ການຮັກທີ່ຈິງຄືຄວາມຮັກທີ່ພວກເຂົາສ້າງຂຶ້ນ, ບໍ່ໄດ້ມາຈາກຄົນອື່ນ. ຫຼັງຈາກການເຂົ້າໃຈຄວາມຈິງຂອງຊີວິດ ແລະ ການສ້າງຄວາມສຸກ, ນາງກຳ ແລະ ນາງຍິນເລີ່ມຮູ້ສຶກວ່າຊີວິດຂອງພວກເຂົາກໍເຮັດໃຫ້ເກີດຄວາມກັງວົນ ແລະ ຄວາມສົນໃຈໜຶ່ງ. ພວກເຂົາຮູ້ວ່າຄວາມສຸກບໍ່ໄດ້ມາຈາກການປະຕິເສດຄວາມຄິດຂອງຄົນອື່ນ, ແຕ່ມາຈາກການເລືອກທີ່ຈະສົ່ງຜົນໃຫ້ຊີວິດມີຄວາມເປັນຈິງ ແລະ ຄວາມຊື່ສັດ. ໃນວັນໜຶ່ງ, ພວກເຂົາຕົກຢູ່ທ່ານຂອງບ້ານເກົ່າ ແລະ ພົບກັບຄົນທີ່ເຄີຍເປັນໝູ່ສິ່ງເກົ່າຂອງນາງຍິນ. ການພົບກັບນີ້ເຮັດໃຫ້ພວກເຂົາຮູ້ສຶກຄວາມສົງໄສ ແລະ ຄວາມກັງວົນອີກເທື່ອ. ຄົນທີ່ເປັນໝູ່ສິ່ງເກົ່າມີຄວາມຕ້ອງການສະແດງອອກຄວາມຄິດ ແລະ ຄວາມຮັກຂອງຕົວເອງ, ແຕ່ກໍເຮັດໃຫ້ນາງກຳ ແລະ ນາງຍິນສາມາດສົກຄືນຄວາມຈິງຂອງຕົວເອງໄດ້. ຄວາມສົນໃຈ ແລະ ຄວາມຈິງຈະເຮັດໃຫ້ພວກເຂົາເຫັນຄວາມສາມາດໃນການປ່ອນໄວ້ ແລະ ສ້າງຄວາມສຸກຂອງຕົວເອງ. ພວກເຂົາຮູ້ວ່າບໍ່ມີສິ່ງໃດທີ່ຈະມາງ່າຍ, ແຕ່ຄວາມຍາກລຳບາກແມ່ນການທີ່ຈະສ້າງຄວາມຂຶ້ນເທິງ. ເທື່ອນີ້, ພວກເຂົາເລີ່ມຮູ້ສຶກຄວາມຈິງຂອງຄວາມສົນໃຈ ແລະ ຄວາມກັງວົນ. ນາງກຳ ແລະ ນາງຍິນເຂົ້າໃຈວ່າຄວາມສົນໃຈບໍ່ໄດ້ມາຈາກຄວາມຂອງຄົນອື່ນ, ແຕ່ມາຈາກຄວາມຝັນ, ຄວາມພະຍາຍາມ ແລະ ຄວາມສ່ຽງທີ່ເຮັດໃຫ້ຊີວິດມີຄວາມໜ້າສົນໃຈ. ໃນເວລານີ້, ພວກເຂົາເຫັນວ່າຊີວິດບໍ່ໄດ້ມາງ່າຍດາຍ, ແຕ່ຄວາມຝັນ, ຄວາມພະຍາຍາມ ແລະ ຄວາມສ່ຽງເຮັດໃຫ້ຊີວິດມີຄວາມໜ້າສົນໃຈ ແລະ ຄວາມສຸກທີ່ຈິງ. ພວກເຂົາເຂົ້າໃຈວ່າຄວາມສຸກບໍ່ໄດ້ມາຈາກການຮັກທີ່ງ່າຍດາຍ, ແຕ່ມາຈາກຄວາມຝັນ, ຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຜູ້ອື່ນ. ຄວາມສົນໃຈ, ຄວາມຮັກ ແລະ ຄວາມສ່ຽງເຮັດໃຫ້ນາງກຳ ແລະ ນາງຍິນເຫັນວ່າຊີວິດບໍ່ໄດ້ງ່າຍດາຍ, ແຕ່ມາຈາກຄວາມພະຍາຍາມ ແລະ ຄວາມຊ່ວຍເຫຼືອຂອງຄົນອື່ນ. ພວກເຂົາຮູ້ວ່າຄວາມຮັກທີ່ຈິງຄືຄວາມຮັກທີ່ພວກເຂົາສ້າງຂຶ້ນ, ບໍ່ໄດ້ມາຈາກຄົນອື່ນ, ແລະ ນັ້ນແມ່ນການຮູ້ສຶກສຸກທີ່ຈິງ. ຫຼັງຈາກການຮູ້ສຶກຄວາມຈິງຂອງຊີວິດ ແລະ ການປ່ອນໄວ້, ນາງກຳ ແລະ ນາງຍິນເລີ່ມຮູ້ສຶກວ່າຊີວິດຂອງພວກເຂົາບໍ່ໄດ້ງ່າຍເຫັນແຕ່ຄວາມສຸກ. ພວກເຂົາຕ້ອງໜ້າຮູ້ຈິງວ່າຄວາມສຸກບໍ່ໄດ້ມາຈາກການຫຼຸດຮູບແບບ, ແຕ່ມາຈາກຄວາມຝັນ, ຄວາມພະຍາຍາມ ແລະ ຄວາມຮັກທີ່ຈິງ. ເທື່ອນີ້, ພວກເຂົາຕ້ອງພົ້ນເພາະຄວາມທ້າທາຍຂອງຊີວິດທີ່ເກີດຂຶ້ນຢູ່ໃນບ້ານຂອງພວກເຂົາ. ບ້ານນີ້ເປັນສະຫະພາບທີ່ທ່ານຄົນຫຼາຍຊິນຢູ່, ແຕ່ພວກເຂົາເຫັນຄວາມຈິງວ່າຫຼາຍຄົນກໍບໍ່ເຂົ້າໃຈຄວາມຝັນ ແລະ ຄວາມສົນໃຈຂອງພວກເຂົາ. ນາງກຳ ແລະ ນາງຍິນຕັ້ງໃຈວ່າພວກເຂົາຕ້ອງສ້າງຄວາມຂຶ້ນເທິງໃນຊີວິດ, ແຕ່ບໍ່ມີສິ່ງໃດທີ່ຈະມາງ່າຍ. ພວກເຂົາຮູ້ວ່າຄວາມພະຍາຍາມ ແລະ ຄວາມສ່ຽງເຮັດໃຫ້ຊີວິດມີຄວາມສຸກທີ່ຈິງ. ໃນເທື່ອນີ້, ມີຄົນໜຶ່ງມາຂ້າມທາງຊື່ວ່ານາຍບັນດາ. ນາຍບັນດາເປັນຄົນທີ່ສາມາດສ້າງຄວາມສົນໃຈໃຫ້ຄົນອື່ນ, ແຕ່ກໍເຮັດໃຫ້ພວກເຂົາຮູ້ສຶກກັງວົນ. ນາງກຳ ແລະ ນາງຍິນເຫັນວ່ານາຍບັນດາມາດູແລ້ວມີຄວາມສາມາດທີ່ຈະປ່ອນໄວ້ຄວາມຝັນ ແລະ ຄວາມຄິດຂອງພວກເຂົາ. ພວກເຂົາເລີ່ມສົກຄືນຄວາມຝັນ ແລະ ຄວາມຄິດ, ແຕ່ຍັງມີຄວາມກັງວົນໃນໃຈ. ພວກເຂົາຕ້ອງຮູ້ວ່າການສ້າງຄວາມສຸກບໍ່ໄດ້ງ່າຍ, ແຕ່ການປ່ອນໄວ້ຄວາມຝັນ ແລະ ການເຮັດຄວາມດີຂອງພວກເຂົາຈະເຮັດໃຫ້ພວກເຂົາມີຄວາມສຸກ. ເທື່ອນີ້, ການປ່ອນໄວ້ຄວາມຄິດ ແລະ ຄວາມຝັນກໍເຮັດໃຫ້ພວກເຂົາເຫັນຄວາມສາມາດໃນການປ່ອນໄວ້ຄວາມຈິງຂອງຊີວິດ. ພວກເຂົາເຂົ້າໃຈວ່າຄວາມສຸກບໍ່ໄດ້ມາຈາກຄົນອື່ນ, ແຕ່ມາຈາກຄວາມຝັນ, ຄວາມພະຍາຍາມ ແລະ ຄວາມສ່ຽງ. ນາງກຳ ແລະ ນາງຍິນເລີ່ມເຫັນວ່າຄວາມຝັນຂອງພວກເຂົາແມ່ນພາລະກິດທີ່ຈະເຮັດໃຫ້ຊີວິດມີຄວາມສຸກ ແລະ ຄວາມໜ້າສົນໃຈ. ພວກເຂົາຮູ້ວ່າການປ່ອນໄວ້ຄວາມຝັນ ແລະ ການປະຕິເສດຄວາມກັງວົນ ແມ່ນຂັ້ນຕອນສຳຄັນໃນການສ້າງຄວາມສຸກຂອງຊີວິດ. ຫຼັງຈາກການຄິດ ແລະ ສົນຄວາມໃນຄວາມຝັນຂອງພວກເຂົາ, ນາງກຳ ແລະ ນາງຍິນເລີ່ມຮູ້ສຶກວ່າຊີວິດຂອງພວກເຂົາກໍມີອັນຕະລາຍ. ຄວາມຝັນທີ່ເກີດຂຶ້ນ ແລະ ຄວາມສາມາດໃນການຮັບມືຄວາມທ້າທາຍໄດ້ນຳມາສູ່ຄວາມຕົກອັນຕະລາຍທີ່ເກີດຂຶ້ນໃນບ້ານ. ພວກເຂົາຮູ້ວ່າຄວາມພະຍາຍາມ ແລະ ຄວາມຝັນບໍ່ໄດ້ຈົບທີ່ມີຄວາມສຸກງ່າຍ, ແຕ່ຈະນຳພາໃຫ້ເຫັນຄວາມສາມາດໃນການປ່ອນໄວ້ຄວາມສົນໃຈ ແລະ ຄວາມຝັນຂອງຕົນເອງ. ໃນເທື່ອນີ້, ການມາຢ້ຽມຢາມຂອງນາຍບັນດາເຮັດໃຫ້ພວກເຂົາຕ້ອງເຜີຍເພັ່ງຄວາມຄິດ ແລະ ຄວາມສາມາດຂອງຕົນເອງ. ນາຍບັນດາເຮັດໃຫ້ພວກເຂົາຮູ້ວ່າຄວາມທ້າທາຍທີ່ເກີດຂຶ້ນບໍ່ແມ່ນເພີ່ມຄວາມກັງວົນ, ແຕ່ເປັນການສົ່ງເສີມໃຫ້ພວກເຂົາເຂົ້າໃຈຕົນເອງ ແລະ ຄວາມຝັນຂອງຕົນ. ພວກເຂົາເລີ່ມຮູ້ສຶກວ່າບ້ານບໍ່ມີຄວາມປອດໄພຈາກຄວາມຄິດຂອງຄົນອື່ນ. ທຸກຄົນເລີ່ມມີຄວາມຮ້າຍຫາຍໃນໃຈ ແລະ ເຮັດໃຫ້ຄວາມຝັນຂອງພວກເຂົາເກີດຄວາມສົນໃຈ, ແຕ່ກໍເຮັດໃຫ້ມີຄວາມກັງວົນໜັກໜ້າກ່ອນ. ນາງກຳ ແລະ ນາງຍິນຕ້ອງຮູ້ວ່າການສ້າງຄວາມສຸກບໍ່ໄດ້ງ່າຍ. ພວກເຂົາຈະຕ້ອງຜ່ານຄວາມທ້າທາຍ ແລະ ການປະຕິເສດໃນຊີວິດຂອງພວກເຂົາ. ມີຄວາມຄິດທີ່ຕ້ອງການຄົບຄວາມຈິງ ແລະ ການຕົກອັນຕະລາຍ ເພື່ອເຫັນຄວາມສາມາດໃນການປ່ອນໄຫວຄວາມຝັນ. ເທື່ອນີ້, ພວກເຂົາຕ້ອງຜ່ານຄວາມຍາກລຳບາກຂອງຊີວິດ. ພວກເຂົາເຫັນຄວາມຈິງວ່າຄວາມຝັນບໍ່ໄດ້ງາມງ່າຍ, ແຕ່ເປັນສິ່ງທີ່ຈະເຮັດໃຫ້ພວກເຂົາເຮັດໄດ້. ນາງກຳ ແລະ ນາງຢີນເຫັນວ່າການສ້າງຄວາມສຸກບໍ່ໄດ້ມາຈາກການປ່ອນໄຫວແຕ່ຄວາມຝັນຂອງຕົນເອງ, ແຕ່ມາຈາກການຮູ້ຈິງ, ການຮັບມືກັບຄວາມທ້າທາຍ ແລະ ການປະຕິເສດເຂົາເອງ. ຄວາມສຸກ ແລະ ຄວາມຝັນຂອງພວກເຂົາເລີ່ມມີຄວາມແຈ້ງຊັດຂຶ້ນ. ພວກເຂົາຮູ້ວ່າຄວາມສຸກບໍ່ໄດ້ມາຈາກຄົນອື່ນ, ແຕ່ມາຈາກຄວາມຝັນ, ຄວາມພະຍາຍາມ ແລະ ການຮັບຜິດຊອບ. ເທື່ອນີ້, ພວກເຂົາເຂົ້າໃຈວ່າຄວາມຝັນ, ຄວາມສ່ຽງ ແລະ ຄວາມສາມາດເປັນສ່ວນໜຶ່ງຂອງຊີວິດຂອງພວກເຂົາ. ພວກເຂົາຕ້ອງປ່ອນໄຫວຄວາມກັງວົນ ແລະ ຮັບມືກັບຄວາມທ້າທາຍເພື່ອສ້າງຄວາມສຸກທີ່ຈິງ. ຫຼັງຈາກຜ່ານມາຫຼາຍຊ່ວງເວລາ, ນາງກຳ ແລະ ນາງຢີນໄດ້ເຫັນຄວາມຈິງຂອງຊີວິດທີ່ບໍ່ໄດ້ງ່າຍເຫັນແຕ່ຄວາມສຸກ. ພວກເຂົາຕ້ອງພົບກັບຄວາມຍາກລຳບາກ ແລະ ການທົນທານທີ່ເກີນກວ່າຄົນອື່ນຈະເຂົ້າໃຈ. ການເຜີຍເພັ່ງຄວາມຝັນ ແລະ ການຮັບຜິດຊອບຕໍ່ຊີວິດຂອງຕົນເອງ ເຮັດໃຫ້ພວກເຂົາສູນເສຍຄວາມອົບອຸ່ນໃນບາງເວລາ, ແຕ່ກໍເປັນການທົບທວນໃຫ້ເຂົາເຂົ້າໃຈຄວາມຈິງທີ່ຈະຮັກ ແລະ ດູແລຄົນອື່ນ. ເທື່ອນີ້, ນາຍບັນດາທີ່ເຄີຍເປັນຜູ້ໃຫ້ກໍເລີ່ມຊຸກຄືນຄວາມຄິດ ໃຫ້ພວກເຂົາຮູ້ສຶກວ່າຊີວິດບໍ່ສາມາດຢືນຢູ່ໄດ້ໂດຍບໍ່ມີການຕໍ່ສູ້. ນາຍບັນດາເຫັນຄວາມພະຍາຍາມຂອງນາງກຳ ແລະ ນາງຢີນ ແລະ ຮູ້ວ່າຄວາມສຸກທີ່ແທ້ຈິງເກີດຈາກການແບ່ງປັນ ແລະ ຄວາມເຊື່ອມຕໍ່ທີ່ບໍ່ມີຂອບເຂດ. ແຕ່ຄວາມຮູ້ສຶກອັນດີນັ້ນບໍ່ໄດ້ຢູ່ດົນ. ຄວາມຂັດແຍ່ງໃໝ່ເກີດຂຶ້ນເມື່ອບຸກຄົນໃນບ້ານເລີ່ມບໍ່ພໍໃຈກັບຄວາມສາມາດ ແລະ ການເຮັດດີຂອງນາງກຳ ແລະ ນາງຢີນ. ຄວາມອິດສາ ແລະ ຄວາມຫວາດກົວເຮັດໃຫ້ຄົນບາງຄົນພະຍາຍາມຂັດຂວາງພວກເຂົາ. ມັນກາຍເປັນຄວາມທ້າທາຍທີ່ໃຫຍ່ສຸດທີ່ພວກເຂົາເຄີຍເຜີຍເພັ່ງ. ນາງກຳຮູ້ສຶກກັງວົນແຕ່ບໍ່ທໍ້. ນາງຢີນເຫັນຄວາມເຈັບໃຈໃນຕາຂອງພີ່ ແລະ ຮູ້ວ່າພວກເຂົາຕ້ອງສູ້ກັບມັນດ້ວຍກັນ. ພວກເຂົາຮູ້ວ່າການຕໍ່ສູ້ນີ້ບໍ່ແມ່ນເພື່ອຕົວເອງເທົ່ານັ້ນ, ແຕ່ເພື່ອຄົນອື່ນທີ່ເຊື່ອໃນຄວາມດີ ແລະ ຄວາມຮັກທີ່ບໍ່ມີເງື່ອນໄຂ. ຄວາມຂັດແຍ່ງໃນບ້ານຮຸນແຮງຂຶ້ນທຸກວັນ. ຄົນຫຼາຍເລີ່ມຕໍ່ຕ້ານພວກເຂົາຢ່າງເປີດເຜີຍ. ພວກເຂົາຖືກປະນາມ ແລະ ຖືກກົດຂີ່ດ້ວຍຄຳເວົ້າຫຍາບຄາຍ. ແຕ່ນາງກຳບໍ່ເຄີຍຕອບກັບດ້ວຍຄວາມໂກດ, ເພາະນາງເຊື່ອວ່າຄວາມດີຈະຊະນະຄວາມຊົ່ວໄດ້ໃນທ້າຍທີ່ສຸດ. ມື້ໜຶ່ງຄວາມເຈັບປວດມາຮອດຈຸດສູງສຸດເມື່ອມີການເກີດເຫດໄຟໄໝ້ໃນບ້ານ. ຄວາມສັບສົນ ແລະ ຄວາມກັງວົນເຮັດໃຫ້ທຸກຄົນແຕກຕື່ນກັນໄປໝົດ. ນາງກຳບໍ່ລັງເລ, ແຕ່ວິ່ງເຂົ້າໄປຊ່ວຍຄົນທີ່ຕິດຢູ່ຂ້າງໃນ. ຄວາມກ້າຫານຂອງນາງເຮັດໃຫ້ຄົນທັງບ້ານຕື່ນຕົກ ແລະ ເຫັນຄວາມຈິງຂອງຈິດໃຈທີ່ແທ້ຈິງ. ຫຼັງຈາກໄຟດັບລົງ ແລະ ທຸກຄົນຖືກຊ່ວຍອອກມາໄດ້ປອດໄພ, ນາງກຳໄດ້ຮັບບາດເຈັບແຕ່ບໍ່ໜັກ. ໃນຂະນະນັ້ນຄົນທັງບ້ານເຫັນແລ້ວວ່າຄວາມດີ ແລະ ຄວາມຮັກທີ່ບໍ່ຫວັງຜົນຕອບແທນຂອງນາງເປັນສິ່ງຈິງທີ່ມີພະລັງຫຼາຍກວ່າຄຳເວົ້າ. ຄວາມຮູ້ສຶກໃໝ່ເກີດຂຶ້ນໃນໃຈຄົນທັງບ້ານ, ຄວາມກະຕັນຍູ ແລະ ຄວາມເຂົ້າໃຈ. ນາງຢີນນັ່ງຢູ່ຂ້າງພີ່ຂອງນາງ ຖືມືກັນແໜ້ນ ແລະ ກະຊິບວ່າ, ພວກເຮົາຊະນະແລ້ວ, ບໍ່ໃຊ່ການຕໍ່ສູ້ດ້ວຍກຳລັງ, ແຕ່ດ້ວຍຄວາມດີໃນໃຈ. ນາງກຳຍິ້ມ ແລະ ມອງໄປທີ່ທ້ອງຟ້າທີ່ເປັນສີທອງຈາກແສງຕາເວັນຍາມເຊົ້າ, ໃນໃຈເຕັມໄປດ້ວຍຄວາມຫວັງໃໝ່. ແສງຕາເວັນຕອນເຊົ້າສ່ອງຜ່ານເຂົ້າມາທາງໜ້າຕ່າງຂອງບ້ານເກົ່າ, ຄວາມສົງບົບ ແລະ ຄວາມອົບອຸ່ນເຕັມໄປດ້ວຍອາກາດໃໝ່. ຫຼັງຈາກຄວາມຫວາດກົວ ແລະ ເຫດໄຟໄໝ້ຄືນນັ້ນ, ບ້ານທີ່ເຄີຍເປັນທີ່ແຕກແຍກກັນບັດນີ້ກາຍເປັນສະຖານທີ່ທີ່ມີຄວາມເຂົ້າໃຈ ແລະ ຄວາມຮັກອັນຈິງຈັງ. ນາງກຳຕື່ນຂຶ້ນຊ້າ, ໃນຂະນະທີ່ແສງແດດອ່ອນຕົກຕ້ອງໃບໜ້າຂອງນາງ. ນາງຢີນຢູ່ຂ້າງຕະກຳລັງຊົມເບິ່ງການເຕີບໂຕຂອງຕົ້ນໄມ້ທີ່ພວກເຂົາປູກໄວ້ໃນວັນທຳອິດທີ່ຍ້າຍມາ. ພວກເຂົາຮູ້ວ່າມັນບໍ່ແມ່ນພຽງແຕ່ຕົ້ນໄມ້, ແຕ່ເປັນສັນຍາລັກຂອງຊີວິດໃໝ່ ແລະ ຄວາມຫວັງທີ່ພວກເຂົາສ້າງຂຶ້ນດ້ວຍມືຂອງຕົນເອງ. ຫຼັງເຫດໄຟໄໝ້, ຄົນໃນບ້ານໄດ້ຮ່ວມກັນຊ່ວຍຟື້ນຟູບ້ານໃຫ້ກັບຄືນມາຄວາມເປັນລະບຽບ. ທຸກຄົນໄດ້ຮຽນຮູ້ຈາກນາງກຳ ແລະ ນາງຢີນວ່າຄວາມດີ ແລະ ຄວາມເຊື່ອມຕໍ່ເຮັດໃຫ້ຄົນຢູ່ຮ່ວມກັນໄດ້ໂດຍບໍ່ຈຳເປັນຕ້ອງມີຜູ້ນຳທີ່ໃຫຍ່ໂຕ. ບ້ານນ້ອຍແຫ່ງນັ້ນເລີ່ມມີສຽງຫົວເຣາະ ແລະ ຄວາມຮູ້ສຶກທີ່ອົບອຸ່ນໃນທຸກມຸມ. ນາຍບັນດາເຂົ້າມາຊ່ວຍສ້ອມແປງເຮືອນຂອງນາງກຳ ແລະ ນາງຢີນທີ່ເສຍຫາຍຈາກໄຟ. ລາວບໍ່ໄດ້ເປັນຄົນທີ່ມີອຳນາດເໝືອນທີ່ເຄີຍຄິດ, ແຕ່ເປັນຄົນທີ່ເຂົ້າໃຈຊີວິດ ແລະ ຮູ້ວ່າຄວາມສຸກບໍ່ມີຄ່າຖ້າບໍ່ແບ່ງປັນ. ຄວາມເຂົ້າໃຈນີ້ເຮັດໃຫ້ລາວກັບກາຍເປັນສ່ວນໜຶ່ງຂອງຊຸມຊົນ. ເມື່ອຕົ້ນໄມ້ທີ່ພວກເຂົາປູກໃນວັນນັ້ນເຕີບໃຫຍ່ຂຶ້ນ, ໃບຂອງມັນໄດ້ໃຫ້ຮົ່ມເຢັນໃນຕອນບ່າຍ. ເດັກນ້ອຍໃນບ້ານມານັ່ງຫົວເຣາະ ແລະ ຟັງນາງກຳເລົ່າເລື່ອງກ່ອນນອນ. ເຮືອນເກົ່າທີ່ເຄີຍເຫງົາງຽບບັດນີ້ເຕັມໄປດ້ວຍສຽງຫົວເຣາະ ແລະ ສຽງຂອງຄວາມຫວັງ. ນາງກຳໄດ້ຂຽນບັນທຶກເລື່ອງລາວເອງໄວ້ໃນສົດໜັງສືເກົ່າເຫຼັ້ມນ້ອຍ. ໃນນັ້ນນາງຂຽນວ່າ, ຊີວິດບໍ່ແມ່ນເສັ້ນທາງທີ່ຮາບລື່ນ, ມັນເຕັມໄປດ້ວຍພູເຂົາ ແລະ ຫົວໜອຍຫຼາຍ, ແຕ່ທຸກກ້າວທີ່ເຮົາເດີນຈະເຮັດໃຫ້ເຮົາເຂົ້າໃຈຄວາມໝາຍຂອງຄຳວ່າຄວາມຫວັງ. ໃນມື້ສຸດທ້າຍຂອງລະດູຮ້ອນ, ພວກເຂົາຈັດພິທີນ້ອຍໃຕ້ຕົ້ນໄມ້ທີ່ເຕີບໃຫຍ່ນັ້ນ, ຄົນທັງບ້ານມາຮ່ວມດ້ວຍຄວາມຍິນດີ. ນາງຢືນອ່ານຄຳຂໍໂທດ ແລະ ຂອບໃຈແທນຄົນທາງບ້ານ. ນາງເວົ້າວ່າ, ພວກເຮົາບໍ່ສາມາດລຶບຄວາມຜິດພາດໃນອະດີດໄດ້, ແຕ່ພວກເຮົາສາມາດຮຽນຈາກມັນ ແລະ ເຮັດໃຫ້ອະນາຄົດດີຂຶ້ນ. ຄຳເວົ້ານັ້ນເຮັດໃຫ້ທຸກຄົນມີນ້ຳຕາ, ແຕ່ກໍເປັນນ້ຳຕາຂອງຄວາມຍິນດີ. ທຸກຄົນເຫັນວ່າຊີວິດບໍ່ແມ່ນການເຮັດໃຫ້ທຸກຢ່າງສົມບູນ, ແຕ່ເປັນການຮູ້ຈັກຢູ່ຮ່ວມກັນ ແລະ ຊ່ວຍເຫຼືອກັນໃນທຸກສະຖານະການ. ຍາມແລງໃນມື້ນັ້ນ, ນາງກໍມອງໄປທີ່ຟ້າທີ່ປົກຄຸມດ້ວຍເມກສີຊົມພູ. ນາງຫວັງວ່າຊີວິດຂອງພວກເຂົາຈະເປັນຕົວຢ່າງໃຫ້ຄົນອື່ນກ້າທີ່ຈະຝັນ ແລະ ກ້າທີ່ຈະເຮັດຄວາມດີໃນໂລກທີ່ມີຄວາມຫວາດກົວ ແລະ ຂາດຄວາມເຊື່ອມຕໍ່. ນາງຍິ້ມ ແລະ ກະຊິບກັບລົມວ່າ, ຄວາມຫວັງຈະຢູ່ຄູ່ກັບຄົນທີ່ບໍ່ທໍ້. ແລະ ໃນຄືນນັ້ນ, ເມື່ອດາວປະດັບເຕັມຟ້າ, ບ້ານນ້ອຍນັ້ນກໍຢູ່ໃນຄວາມສົງບົບອັນອົບອຸ່ນ. ຄວາມຝັນທີ່ເຄີຍຫ່າງໄກກັບກາຍເປັນຄວາມຈິງ, ແລະ ຊີວິດໄດ້ສອນໃຫ້ທຸກຄົນເຂົ້າໃຈວ່າ ຄວາມຫວັງບໍ່ເຄີຍດັບ, ຕົວເຮົາເທົ່ານັ້ນ.